ຖ້າຄວາມສຳພັນຂອງເຈົ້າມາຮອດຈຸດໆນີ້, ເມຂໍບອກເລີຍວ່າ ຖ້າເຈົ້າຮັກເຂົາຫຼາຍຂະໜາດໃດ, ເຈົ້າກໍຕ້ອງເລີກ. ອັນດັບແລກເລີຍກໍຄື ເຂົາບໍ່ເຄີຍທີ່ຈະປ່ຽນແປງຕົວເອງ. ມັນຈະມີແຕ່ເຈົ້າທີ່ວ່າພະຍາຍາມຈະປ່ຽນແປງຕົວເອງ ເພື່ອໃຫ້ເຂົ້າກັບເຂົາໃຫ້ໄດ້. ທັງໆທີ່ວ່າເຈົ້າກໍບໍ່ຈຳເປັນທີ່ວ່າຈະປ່ຽນແປງຕົວເອງດ້ວຍຊ້ຳ, ແຕ່ເຈົ້າຕ້ອງເປັນຝ່າຍປ່ຽນໃຈຕົວເອງໃຫ້ໄປຍອມຮັບໃນສິ່ງທີ່ເຂົາເຮັດ. ແລ້ວເຈົ້າກໍຕ້ອງເປັນຝ່າຍຍອມຮັບບໍ່ວ່າຫຍັງຈະເກີດຂຶ້ນໃນຄວາມສຳພັນນີ້ ເພື່ອໃຫ້ເຈົ້າຢູ່ກັບເຂົາຕໍ່. ອາການແບບນີ້ເດີ, ເຂົາບໍ່ມີວັນທີ່ວ່າຈະປ່ຽນແປງຕົວເອງແລ້ວເນາະ. ຕໍ່ໃຫ້ເຈົ້າພະຍາຍາມປ່ຽນແປງມັນຂະໜາດໃດກໍຕາມ, ສຸດທ້າຍຕົວເຈົ້າເອງຫັ້ນແຫຼະຈະບໍ່ເຫັນຄຸນຄ່າໃນຕົວເອງ ແລະ ຈະຮູ້ສຶກວ່າຕົວເອງດ້ອຍຄ່າໄປເລື້ອຍໆ ວ່າເປັນຫຍັງຕ້ອງຍອມເຂົາຂະໜາດນີ້. ເມຂໍບອກເລີຍວ່າ ການກ້າວໄປຂ້າງໜ້າເພື່ອໃຫ້ຜ່ານເຫດການນັ້ນໄປໄດ້. ທຳອິດມັນອາດຈະເຈັບ, ແຕ່ມັນຈະເຈັບພຽງໄລຍະສັ້ນໆເທົ່ານັ້ນ. ມັນຫາຍແລ້ວຫາຍເລີຍ. ແຕ່ການທີ່ເຈົ້າຢູ່ໃນຄວາມສຳພັນແບບນີ້ ແລະ ບໍ່ຮູ້ວ່າມັນຄືສິ່ງທີ່ໂຄດເປັນຕາຢ້ານເລີຍ, ເພາະບໍ່ຮູ້ວ່າຄວາມເຈັບນີ້ມັນຈະຈົບລົງມື້ໃດ. ໃຜມັກຄລິບຄວາມຮູ້ດີໆແບບນີ້ ສາມາດກົດຕິດຕາມໄວ້ເລີຍ, ຈະໄດ້ບໍ່ພາດຄລິບດີໆໃນຄັ້ງຕໍ່ໄປ. ຂໍຂອບໃຈ.